ມານັ້ນ ກາຍເປັນຫາຍະນະ, ກາຍເປັນຂາດເຂີນ, ກາຍເປັນລົ້ມຈົມ. ນາຍປູຕິນຂ້າເພື່ອນພ້ອງນ້ອງພີ່ຂອງຕົວເອງໝົດໄປແລ້ວເກືອບ 20-30 ໃນວົງການລະດັບສູງ, ໂອລີກາກ ຫຼືວ່ານາຍພົນນາຍພັນທີ່ບໍ່ພໍໃຈໃຫ້ນາຍປູຕິນ ມັນຈັດການ, ມັນຂ້າລ້າງ. ອັນນີ້ຄືຄວາມເລວຊາມຂອງບັກປູຕິນ, ຄວາມດື້ດ້ານຂອງບັກປູຕິນ. ແຕ່ແນວໃດກໍຕາມພີ່ນ້ອງ, ມັນຄິດວ່າມັນຈະບໍ່ໃຫ້ນາໂຕນັ້ນຫຍັບເຂົ້າມາໃກ້ຊາຍແດນມັນ. ສຸດທ້າຍປະເທດຟິນແລນ ແດນມາກ ເຂົາໄດ້ເຂົ້າເປັນສະມາຊິກນາໂຕແລ້ວໂດຍປະລິຍາຍ. ນອກຈາກນັ້ນ ຢູເຄຣນກໍເປັນດ້ວຍພຶດຕິໄນແລ້ວ, ເພາະວ່າຢູໂຣບ ແລະ ນາໂຕ ແລະ ອາເມລິກາ ສະໜັບສະໜູນຢູເຄຣນຢູ່ແລ້ວ. ເຖິງແມ່ນວ່າຈະບໍ່ເປັນທາງການກໍຕາມ, ຊູຊັງຕັງດຸຍ ຫຼືວ່າໃຕ້ໂຕະ ຫຼືວ່າລັບໆ ແມ່ນດຽວກັບຢູເຄຣນ, ພ້ອມຢູເຄຣນເຕັມຕົວ. ຖ້າຢູເຄຣນຜ່ຽງພ້ຳ, ອາເມລິກາ ແລະ ນານາຊາດກໍຈະເຂົ້າຊ່ວຍ. ຖ້າຢູເຄຣນບໍ່ຜ່ຽງພ້ຳ, ຍັງສູ້, ຍັງຊະນະຕໍ່ໄປ, ເຂົາກໍປ່ອຍໃຫ້ເຊເລັນສະກີເປັນຄົນບໍລິຫານ, ຄອຍຄຸ້ມກັນຄວາມໝັ້ນຄົງໃຫ້ເຊເລັນສະກີເທົ່ານັ້ນ. ເຊເລັນສະກີຈະໄປໃສ, ຈະເຄື່ອນໄຫວເຮັດຫຍັງ, ເຂົາໃຫ້ມືປືນປະກອບເປັນຕ່າງຊາດ, ເປັນສະຫະລັດອາເມລິກາ, ເປັນອັງກິດ ປະຈຳຮ່າງກາຍ ແລະ ຄົນຢູເຄຣນ ເພື່ອຄວາມປອດໄພ. ມັນບໍ່ຢາກໃຫ້ປະເທດເຫຼົ່ານີ້ໃກ້ເຂົ້າຊາຍແດນຣັດເຊຍ, ແຕ່ຕົງກັນຂ້າມ, ຟິນແລນ, ສະວີເດັນ ແລະກະຢູເຄຣນ ອ້ອມລ້ອມ ເປັນປະເທດທີ່ຕົງກັນຂ້າມກັບຣັດເຊຍ. ນີ້ພີ່ນ້ອງ ເລື່ອງຂອງມັນ. ດັ່ງນັ້ນ ພວກທີ່ຢາກເອົາປະເທດຢູເຄຣນໄປເປັນຫົວເມືອງຂຶ້ນ ຫຼືເອົາປະເທດຢູເຄຣນໄປເປັນເຄື່ອງມື, ທ້າຍທີ່ສຸດຢາກຂ້າເພິ່ນໂຕຕາຍ. ມັນນຳຄວາມຫາຍະນະມາສູ່ຊາດສູ່ແຜ່ນດິນຂອງຣັດເຊຍ. ໜ້າເສຍດາຍ, ປະເທດຣັດເຊຍໄດ້ຟື້ນອອກຈາກລັດທິຄອມມິວນິດ ມາເປັນເສລີປະຊາທິປະໄຕບໍ່ນານ, ກໍກາຍເປັນຜະເດັດການປູຕິນເຂົ້າມາຄອບຄອງ ຄອບງຳ. ບັກປູຕິນລືມໂຕເອງ. ໃນປັດຈຸບັນນີ້ເປັນໂລກປາກິນສັນ, ນັ່ງກະສັ່ນງົກໆເງກໆ. ຄັນປາກິນສັນນັ້ນ ນາຍປູຕິນບໍ່ເກີນ 2 ປີ ມັບ ພີ່ນ້ອງ, ໄປບໍ່ລອດ. ມັນໄປບໍ່ລອດ. ມັນຊິຮ້ອງໂວຍວາຍປານໃດກໍຕາມ, ແຕ່ມັນໄປບໍ່ລອດ. ແຕ່ສິ່ງທີ່ສຸ່ມສ່ຽງທີ່ສຸດ, ຖ້ານາຍປູຕິນຕາຍໄປແລ້ວ, ນິວເຄລຍມັນຈະຕົກມືຄົນບໍ່ດີ, ມືຄົນໂອຫັງ, ມັນອາດຈະຫຼົງ ເຮັດໃຫ້ກົດປຸ່ມ ຫຼື ເຮັດໃຫ້ໂລກຕາເວັນຕົກນີ້ຕ້ອງສ່ຽງຕໍ່ໄພອັນຕະລາຍທັງປວງຂອງນິວເຄລຍ. ແຕ່ເຮົາຢ້ານບໍ່ພີ່ນ້ອງ? ເຮົາບໍ່ໄດ້ຢ້ານ. ເປັນຫຍັງ? ເພາະວ່າຖ້າຣັດເຊຍໃຊ້ນິວເຄລຍ, ທຸກປະເທດທີ່ມີນິວເຄລຍ ເຂົາກໍໃຊ້ນິວເຄລຍຖະຫຼົ່ມໃສ່ຣັດເຊຍ. ແລ້ວລູກທີ່ມັນຢູ່ໃນຢູເຄຣນມີບໍ່? ຂ້າພະເຈົ້າວ່າມີແລ້ວ, ເພາະວ່າເຂົາຕຽມ. ອາດຈະບໍ່ແມ່ນຢູ່ໃນຢູເຄຣນໂດຍຕົງ, ແຕ່ເປັນຂອງຢູເຄຣນ. ທະຫານຢູເຄຣນອາດຈະຕຽມໄວ້. ຮອດມື້ແລ້ວ ນາຍພົນເຂົາຈະເປີດ, ປະທານາທິບໍດີເຂົາຈະເປີດກຸນແຈ. ເຮັດແທ້ແມ, ຖ້າຣັດເຊຍຢາກເຮັດ, ຢາກລອງດີກໍເຮັດເບິ່ງ. ຍີ່ປຸ່ນມັນບໍ່ໄດ້ໃຊ້ນິວເຄລຍໃດ, ແຕ່ເປັນຫຍັງເຂົາໃຊ້ນິວເຄລຍກັບມັນ? ໃຫ້ຄິດດີໆ, ທ້າວຣັດເຊຍ. ຮິໂຣຊິມະກັບນາງາຊາກິ ເກີດເລື່ອງແບບນັ້ນຂຶ້ນໄດ້ຈັ່ງໃດ? ຍີ່ປຸ່ນມັນບໍ່ໄດ້ໃຊ້ນິວເຄລຍ, ແຕ່ມັນໂຫດ, ມັນຫ້ຽມ. ອາເມລິກາເພື່ອຕັດເວລາລົງ, ບໍ່ໃຫ້ມັນເສຍຈຳນວນພົນຫຼາຍ, ບໍ່ໃຫ້ມັນຍືດຍາວໄປ, ສິ້ນເປືອງເສດຖະກິດ, ສິ້ນເປືອງວຽກງານຂອງຄົນບຸກຄະລາກອນ. ເອົາ ເອົາບັກລິດເທິນບອຍນີ້ລົງຊະ. ເປັນແນວໃດລະພີ່ນ້ອງ? ລາບຄາບ 24 ຊົ່ວໂມງ ຍົກທຸງຂາວເລີຍພີ່ນ້ອງ. ເຫັນບໍ່? ອັນນີ້ຄືຄວາມຈິງ. ແລະ ຈະມາຕໍ່ໃສ່ເລື່ອງເອເຊຍ ແລະ ລາວເຮົາ. ໃນປັດຈຸບັນນີ້ພີ່ນ້ອງ, ລາວແດງມັນຮູ້ສຶກວ່າ ໄດ້ຮັບຄວາມກົດດັນຈາກທັງໂລກພາຍນອກ ແລະ ພາຍໃນ. ລູກຫຼານລາວໃນປະເທດ ຫຼືວ່າບຸກຄະລາກອນລາວໃນປະເທດ ເລີ່ມໄດ້ຮັບຮູ້ຂ່າວສານຄວາມເປັນຈິງ. ເຂົາເຈົ້າເຂົ້າໃຈວ່າການປົກຄອງທຸກວັນນີ້ມັນປົກຄອງກັນແບບໃດ? ມັນເປັນຜະເດັດການ, ມັນຕົວະ, ມັນຫຼອກ. ປະຊາຊົນກໍຮູ້ເບິດແລ້ວ, ເກືອບທົ່ວໜ້າແລ້ວຄູ່ມື້ນີ້. ເຫັນບໍ່? ຂ່າວສານນີ້ມັນຈະໄປຮອດຫູປະຊາຊົນ. ປະຊາຊົນເຂົາກໍໃຫ້ ໄປໃຫ້ລູກໃຫ້ຫຼານເຂົາຟັງ, ໄປໃຫ້ພໍ່ໃຫ້ແມ່ເຂົາຟັງ, ມາທຽບເທົ່າເປັນຄວາມຈິງ. ແລະ ເຫດມັນຈະເກີດຢູ່ໃສ? ຖ້າເກີດສົງຄາມ, ມັນເກີດຢູ່ໄຕ້ຫວັນແນ່. ຈຸດສຳຄັນແມ່ນໄຕ້ຫວັນ, ເພາະວ່າຈີນໃຝ່ຝັນມານານ ຢາກໄດ້ໄຕ້ຫວັນມາເປັນຫົວເມືອງຂຶ້ນ, ເພາະວ່າໄຕ້ຫວັນຮູ້ຈັກຜະລິດ, ຮູ້ຈັກຕັ້ງໂລງຈັກໂລງງານກ່ອນຈີນ. ດັ່ງນັ້ນໄຕ້ຫວັນຈຶ່ງມີຄວາມຈະເລີນ ແລະ ລ່ຳລວຍຮຸ່ງເຮືອງ, ມີບຸກຄະລາກອນເຖິງຈຳກັດ 100 ກວ່າລ້ານບໍ່ເທົ່າໃດ, 30 ລ້ານບໍ່ໄຕ້ຫວັນ ພີ່ນ້ອງ. ຂ້າພະເຈົ້າບໍ່ໄດ້ເບິ່ງພົນລະເມືອງເຂົາເດີ. ເຂົາສາມາດເກນທະຫານ ຢ່າງໜ້ອຍແມ່ນແສນກວ່າຄົນ ຫຼື 200,000. ຖ້າປະກອບອາວຸດທັງໝົດ ກໍສາມາດຢັບຢັ້ງທະຫານຈີນໄດ້, ເພາະວ່າອາວຸດມັນທັນສະໄໝ. ຈີນຈະເອົາເຮືອລົບເຂົ້າມາ, ໄຕ້ຫວັນກໍມີແນວຍິງເຮືອລົບໃຫ້ມັນລົ້ມສະຫຼາຍໄປ. ມັນຊິເອົາອາກາດສະຍານມາ, ເອົາຍົນຍານພາຫະນະມາ, ເຂົາກໍມີອັນຍິງຍົນຍານພາຫະນະ. ຖ້າມັນຈະເອົາເຮືອດຳນ້ຳມາ, ເຂົາກໍຍັງມີອັນທຳລາຍເຮືອດຳນ້ຳ. ສະບາຍດີອາບິໂກ. ຖ້າມັນຈະເອົາແບບຈະຫຼວດຖະຫຼົ່ມມາໃສ່, ຍິງມາໃສ່, ກໍຍິງຖືກຢູ່ດອກ, ແຕ່ວ່າຄັນຕົກໃສ່ໄຕ້ຫວັນກະຊິຕາຍໝ່ອງລ້ານສອງລ້ານ, ແຕ່ຖ້າມັນຕົກໃສ່ປະເທດຈີນ ມັນຈະຕາຍຫຼາຍພີ່ນ້ອງ. ອັນນີ້ຄືຄວາມຈິງເດີລູກຫຼານເດີ. ຈີນນັ້ນສ່ຽງໄພຈະຕາຍຫຼາຍກວ່າ. ຄົນໄຕ້ຫວັນເຂົາສາມາດເຂົ້າໄປບັງໃນພູໃນຜາ, ໃນຖ້ຳ, ໃນຮູລົດໄຟ ແລະ ເຂົ້າໄປບັງຢູ່ໃນພູຜາປ່າໄມ້ໄດ້, ເພາະວ່າປະເທດໄຕ້ຫວັນນັ້ນມີຖ້ຳ, ມີພູຜາປ່າໄມ້ອັນເລິກແນບແຍບຍົນພີ່ນ້ອງ. ຖ້າຫາກວ່າໄຕ້ຫວັນສາມາດຕໍ່ຕ້ານໄວ້ 24 ຊົ່ວໂມງ, ອາເມລິກາກໍຍົກພົນຂຶ້ນມາຊ່ອຍແລ້ວ, ຍີ່ປຸ່ນກໍຍົກພົນຂຶ້ນມາຊ່ອຍແລ້ວ. ຍີ່ປຸ່ນ, ອາເມລິກາ, ຟີລິບປິນ ມັນມາຊ່ອຍກັນແນ່ນອນພີ່ນ້ອງ. ເຫັນບໍ່? ດີບໍ່ດີອາດຈະຮອດລະຍຸກ ຮອດອັນທະຫານຂະເໝນພີ້ໄປຊ່ອຍ. ມັນກະເປັນການດີລະເດ. ແລ້ວຢູ່ໃນເອເຊຍເຮົານີ້ ຖ້າຈະເປັນລັດຖະບານມາຈາກປາກລະເປີບ ດຸຍເປີບ ໄອ້ພວກລະເປີບເຫຼົ່ານີ້ນະ, ລັດຖະບານທີ່ໄດ້ມາຈາກປະຊາຊົນ ດ້ວຍປະຊາຊົນ ຈະເຮັດວຽກເຮັດງານເພື່ອປະຊາຊົນພີ່ນ້ອງ. ເຂົາຈະເຮັດວຽກເຮັດງານເພື່ອປະຊາຊົນ. ເຂົາຈະຮູ້ບຸນຄຸນ ວ່າປະຊາຊົນນັ້ນໃຫ້ຄະແນນສຽງເຂົາມາ, ເຂົາຈຶ່ງໄດ້ເປັນຜູ້ແທນລາຊະດອນ. ດັ່ງນັ້ນ ຜູ້ແທນລາຊະດອນຈຶ່ງຕັດສິນໃຈຕອບສະໜອງ ເຮັດວຽກເຮັດງານ ເພື່ອໃຫ້ປະຊາຊົນລາຊະດອນຂອງຕົວເອງຢູ່ດີກິນດີ, ມັ່ງມີສີສຸກຂຶ້ນມາ. ອົດທຸກອົດຍາກມານານ, ອັນນີ້ສຳຄັນເດ້. ຄົນລາວເຮົາກໍໃຫ້ຕິດຕາມສຽງປະຊາຊົນລາວນີ້ແຫຼະ. ມີຂ່າວຫຍັງທີ່ດີໆເດັ່ນໆ ເພື່ອປະໂຫຍດເພື່ອລູກຫຼານ, ເຮົາກໍຈະມາເວົ້າມາວ່າສູ່ຟັງ, ມາເວົ້າຄວາມຈິງ ເພື່ອໃຫ້ລູກຫຼານໄດ້ຮັບຟັງຄວາມຈິງ. ແລ້ວຫາກວ່າຜະເດັດການປູຕິນນັ້ນເສຍໄຊເມື່ອໃດ, ເສດຖະກິດຢູໂຣບນີ້ກໍຊິລົ້ມສະຫຼາຍໄດ໋ພີ່ນ້ອງ. ຖ້າຈະຢູ່ໄດ້ກໍຊິມີສະວິດເຊີແລນ ແລະ ປະເທດແຖວນັ້ນແຫຼະຈະຢູ່ໄດ້. ອັງກິດອອກຈາກຢູໂຣບແລ້ວ ມາເປັນເອກະລາດໂຕເອງ. ອັນນີ້ແມ່ນອັງກິດ ເຂົາເປັນໂຕເຂົາເອງ. ເຂົາບໍ່ຢາກເສຍປຽບ ໃນເມື່ອວ່າເຂົາໄປຢູ່ນຳເຄືອຈັກກະພົບ ຫຼື ເຄືອຂ່າຍ ແບບທີ່ວ່າ ບ້ານຈັດສັນບໍ? ບ້ານຜູ້ອະນາຖາບໍ? ອັນນີ້ແມ່ນອົງກອນ ອົງການຈັດຕັ້ງເຂົາຈະຊ່ອຍ, ເຂົາຈຶ່ງຊ່ອຍໃຫ້ຄົນທີ່ຖືກພວກໄຊເບີນີ້ຫຼອກໄປຂາຍຄ້າມະນຸດ ຢູ່ໃນສາມຫຼ່ຽມທອງຄຳ, ຢູ່ໃນດອກງິ້ວຄຳຂອງບັກເຈົ້າເຫວີຍ, ຢູ່ໃນຂະເໝນ ກໍແມ່ນຫຼອກໄປ. ດຽວນີ້ຫຼອກໄປໃສ? ຫຼອກໄປທາງພາກເໜືອ, ກັກຂັງໜ່ວງໜ່ຽວໄວ້ໃຫ້ເຂົາເຮັດວຽກໃຫ້ ເພື່ອຈະເຮັດວຽກ ຫຼື ກ່ຽວກັບເລື່ອງຂອງເຖື່ອນ, ກ່ຽວກັບເລື່ອງກິນເງິນດອກ ພີ່ນ້ອງ. ນີ້ແຫຼະ ປະເທດເຮົາຍັງບໍ່ທັນພັດທະນາກ້າວໄກ. ຄັນເຮົາພັດທະນາກ້າວໄກແລ້ວ ເຮົາຮູ້ວ່າຄວນຈະບໍ່ຄວນ. ແຕ່ວ່າຄົນທຸກມື້ນີ້ ຖ້າໄດ້ເຂົາເອົາ, ເຂົາເຫັນແກ່ໂຕ, ມັນບໍ່ຄືສະໄໝກ່ອນ. ສະໄໝກ່ອນແມ່ນຫຍັງຕົກລົງດິນນີ້ ເຂົາຍັງຈັບໄປສົ່ງໃຫ້ເຈົ້າຂອງ. ຄູ່ມື້ນີ້ ຈັບໂທລະສັບເຂົາໄດ້ ໄປບອກໃຫ້ເຂົາມາໄຖ່ເອົາ ພີ່ນ້ອງ, ໃຫ້ເຂົາເສຍເງິນອີກ. ເຫັນບໍ່? ມັນແຕກຕ່າງກັນ. ຄົນຈັບ ຕຳຫຼວດເຂົາວ່າລັກຊັບ. ຄັນເຫັນເຈົ້າຂອງເຂົາມາເຫັນ ກໍຕ້ອງໃຫ້ເຂົາຄືນ. ແຕ່ບໍ່ຍອມໃຫ້ ເພາະວ່າບໍ່ໄດ້ຕາມໂຕເອງຢາກໄດ້, ຢາກໄດ້ 10 ກວ່າພັນ, ຢາກໄດ້ໝື່ນກວ່າ, ຖຽງກັນໄປໄຖກັນມາຢູ່. ພີ່ນ້ອງ, ມັນກໍເປັນແບບນີ້, ໂລກເຮົາມັນເປັນທາງປີ້ນແລ້ວເດ້. ແທນທີ່ມັນຈະເປັນຄວາມສຸກ ສະໜຸກສຸກສະບາຍຂອງໃຜຂອງມັນ, ຢູ່ຮ່ວມກັນແບບສັນຕິ, ຮັກສາຄວາມສຸກ, ຮັກສາຄວາມຈະເລີນ, ຮັກສາຄວາມສະອາດ, ຮັກສາຄວາມໝັ້ນຄົງປອດໄພ. ອັນນີ້ແມ່ນປັດໄຈສີ່ຂອງສັງຄົມມວນມະນຸດ. ຖ້າຫາກຮັກສາປັດໄຈສີ່ນີ້ໄດ້ແລ້ວ, ທ່ານຈະເປັນຜູ້ມີສິນ, ເຫັນບໍ່? ດັ່ງນັ້ນ, ຄົນລາວເຮົາ ໃນເມື່ອເຫັນຜະເດັດການຄອມມິວນິດມາລົບລ້າງວັດວາສາສະໜາຕັ້ງເປັນເວລາຫຼາຍປີ, ຈົນຮອດປີ 1980-90 ເຂົາຈຶ່ງຕັດສິນໃຈບູລະນະວັດ, ເພາະວ່າເຂົາທຳບາບທຳກຳມານານ. ເຂົາເຂັ່ນຂ້າຮາວີພະເຈົ້າແຜ່ນດິນ, ນັກຮຽນນັກສຶກສາ, ປັນຍາຊົນ, ຮອດຄົນທຳມະດາ, ເຂົາຫາເລື່ອງໃສ່ເອົາໄປຂ້າໄປແກງ. ດັ່ງນັ້ນ, ພີ່ນ້ອງຕ້ອງຈື່ຈຳເອົາໄວ້ວ່າລັດທິຄອມມິວນິດນີ້ເປັນລັດທິທີ່ຮ້າຍກາດທີ່ສຸດກັບຄົນລາວ. ຄົນລາວບໍ່ໄດ້ຢາກໄດ້ລະບອບ ຫຼື ລັດທິອັນນີ້, ແຕ່ວ່ານາຍເຕ້ຍ ຫຼື ໄກສອນ ຍັງເອົາມາໃຫ້, ຍັງບໍ່ຍອມລົດລາວາສອກ. ພີ່ນ້ອງ, ເວົ້າປານໃດມັນກໍເຮັດບໍ່ໄດ້ຍິນ, ເຮັດຫູໜວກຕາບອດ, ພີ່ນ້ອງ. ຂ້າພະເຈົ້າກໍສາບແຊ່ງມັນໄປເລີຍແຫຼະ, ຢາກໃຫ້ຕາມັນບອດແທ້ນະ. ມັນຈຶ່ງຈະໄດ້ປ່ຽນແປງບ້ານເມືອງ ພີ່ນ້ອງເນາະ. ເອົາສ່ຳນີ້ກ່ອນມື້ນີ້ລູກຫຼານ.